ແນວທາງຂອງຂ້ອຍທີ່ແນະນຳທີມຊາດລາວໃນເກມນີ້ມີດັ່ງນີ້. ແນະນຳໃຫ້ເປີດເກມແລກໄປເລີຍ, ໂຊໃຫ້ທີມຊາດມາເລເຊຍເຫັນໄປເລີຍວ່ານີ້ແຫຼະຄືລາວ. ຕ້ອງຍອມຮັບວ່າທີມຊາດມາເລເຊຍມີຄວາມໄດ້ປຽບລາວເລັກນ້ອຍ, ແຕ່ໃນເກມນີ້ເຮົາກໍມີການກຽມພ້ອມມາດີ ແລະ ຫວັງເກັບໄຊຊະນະເຊັ່ນດຽວກັນ, ບໍ່ມີຫຍັງຕ້ອງໜ້າເປັນຫ່ວງ. ສິ່ງທີ່ຢາກແນະນຳຄືທີ່ເຮົາຮູ້ກຳລັງນັກກິລາເຮົາຢາກແຜ່ວປາຍ, ວິທີແກ້ງ່າຍໜ້ອຍດຽວ, ໃຊ້ສູດຂອງເຊີ ອາເລັກ ເຟີກູສັນ ອະດີດໂຄ້ດແມນຢູໄປເລີຍ. ຕັ້ງທຳອິດບໍ່ຈຳເປັນຕ້ອງປ່ຽນ, ສ່ວນຕັ້ງທີສອງ ໃຊ້ໂກຕ້າຕົວສຳຮອງໃຫ້ຄຸ້ມ, ເພື່ອເວົ້າແບບພາສາໄທ ປ່ຽນຕົວລົງບົດຂະຍີ້ທີມມາເລເຊຍໄປເລີຍ. ຖ້າເວົ້າແບບລາວໆ ກໍໜ້າຈະປະມານວ່າປ່ຽນຕົວສຳຮອງລົງມາ ເພື່ອບຸກຈັດໜັກຈັດເຕັມໃຫ້ມັນໝຸ່ນໄປໂລດ. ການເຂົ້າໃຈໃນຕົວນັກກິລາເປັນສິ່ງສຳຄັນຫຼາຍ. ໃຫ້ຄິດເບິ່ງຕອນໂຣນັລໂດຍ້າຍຈາກສະປອດຕິງ ລິສບອນ ມາແມນຢູໃໝ່ໆ, ເຊີ ອາເລັກ ຍັງໃຫ້ເປັນຕົວສຳຮອງ ຖ້າປ່ຽນລົງໃນຊ່ວງກາງເກມ ຫາທ້າຍເກມ. ການພົບມາເລເຊຍຄັ້ງນີ້ ຢ່າປ່ອຍໃຫ້ເຂົາພາບານມາຈົບສະກໍເຮົາງ່າຍໆ, ຄວນຕັດຟາວເຂົາຕັ້ງແຕ່ແດນກາງໄປເລີຍ ແລະ ໃຊ້ສັກກະຍະພາບຂອງກອງກາງທີມຊາດລາວສູ້ກັບມາເລເຊຍຕັ້ງແຕ່ແດນກາງໄປເລີຍ. ຖ້າຫຼິ້ນໄດ້ຕາມແຜນນີ້ ຂ້ອຍກາລັນຕີທີມຊາດລາວເຮົາສາມາດເອົາຊະນະທີມຊາດມາເລເຊຍໄດ້ແນ່ນອນໃນເກມນີ້ 2 ປະຕູຕໍ່ 1. ຕອນຄ່ຳວັນທີ 11 ຕຸລາ 2025 ທີມຊາດລາວຊຸດໃໝ່ເດີນທາງເຖິງນະຄອນຫຼວງກົວລາລຳເປີ ປະເທດມາເລເຊຍເປັນທີ່ຮຽບຮ້ອຍແລ້ວ ເພື່ອກຽມແຂ່ງຂັນນັດທີ 4 ພົບທີມຊາດມາເລເຊຍ. ການແຂ່ງຂັນບານເຕະຊິງແຊ້ມອາຊີ 2027 ຮອບຄັດເລືອກຮອບສຸດທ້າຍ AFC Asian Cup Saudi Arabia 2027 Qualifier Final Round. ວັນອັງຄານທີ 14 ຕຸລາ 2025 ກໍຄືມື້ນີ້, ທີມຊາດລາວຂອງພວກເຮົາຈະໄດ້ລົງແຂ່ງຂັນພົບກັບທີມຊາດມາເລເຊຍ. ເວລາ 20 ໂມງ ເວລາໃນປະເທດລາວ, ສະໜາມກິລາ National Stadium Bukit Jalil ກົວລາລຳເປີ ປະເທດມາເລເຊຍ. ທີມຊາດລາວຊຸດໃໝ່ເຊິ່ງໄດ້ຝຶກຊ້ອມຢູ່ທີ່ສະໜາມກິລາ Sime Darby FC Training Ground ນະຄອນຫຼວງກົວລາລຳເປີ ປະເທດມາເລເຊຍ ເພື່ອກຽມຄວາມພ້ອມລົງສະໜາມນັດທີ 4 ພົບກັບທີມຊາດມາເລເຊຍ. ສຳລັບການຝຶກຊ້ອມ, ທ່ານ ຮາ ຮາຍອກຈຸນ ຄູຝຶກທີມຊາດລາວສັນຊາດ ສ ເກົາຫຼີ ໄດ້ຝຶກຊ້ອມທາງດ້ານເຕັກນິກຍຸດທະວິທີຕ່າງໆ ແລະ ລະບົບການຫຼິ້ນເພື່ອກຽມໄວ້ສຳລັບນັດການແຂ່ງຂັນທີ່ຈະພົບກັບທີມຊາດມາເລເຊຍໃນມື້ນີ້ຕອນແລງ. ທີມຊາດລາວຊຸດໃໝ່ພາຍໃຕ້ການຄຸມທີມຂອງທ່ານ ຮາ ຮາຍອກຈຸນ ຄູຝຶກທີມຊາດລາວສັນຊາດ ສ ເກົາຫຼີ ໄດ້ປະກາດລາຍຊື່ນັກກິລາ 23 ຄົນ ເຂົ້າຮ່ວມການແຂ່ງຂັນບານເຕະຊິງແຊ້ມອາຊີ ຮອບຄັດເລືອກ 2027 AFC Asian Cup Saudi Arabia 2027 Qualifier Final Round ວັນທີ 14 ຕຸລາ 2025 ເວລາ 20 ໂມງ ມາເລເຊຍພົບລາວ ແຂ່ງຂັນຢູ່ທີ່ສະໜາມກິລາບູກິດຈາລິນ ປະເທດມາເລເຊຍ. ນັກກິລາ 23 ຄົນມີລາຍຊື່ດັ່ງລຸ່ມນີ້: ຜູ້ຮັກສາປະຕູ ກົບ ລົກພະທິບ ຈາກສະໂມສອນເອສາຣາ, ອະນຸລັກ ວີລະຜົນ ຈາກສະໂມສອນມາສດ້າ GB, ທັດສະພອນ ໄຊຍະສອນ ຈາກສະໂມສອນມາສດ້າ GB, ບວກ ກອງຫຼັງ ອະນັນຕະຊາ ສີພົງພັນ ຈາກສະໂມສອນເອສາຣາ, ບວກ ເພັດດາວັນ ສົມສະໜິດ ຈາກສະໂມສອນເອສາຣາ, ບວກ ຄຳໝັ້ນ ທາປະເສີດ ຈາກສະໂມສອນເອສາຣາ, ບວກ ຊີດີ ພົມສະຫວັນ ຈາກສະໂມສອນເອສາຣາ, ບວກ ອຸ່ນເພັດ ວົງສາ ຈາກສະໂມສອນເອສາຣາ, ບວກ ພຸດທະວົງ ສັງວິໄລ ຈາກສະໂມສອນ BG ປະທຸມ ຢູໄນເຕັດ ປະເທດໄທ, ບວກ ໄຊຍະສິດ ສິງສະຫວ່າງ ຈາກສະໂມສອນນ້ຳທາ ຢູໄນເຕັດ, ບວກ ສອນວິໄລ ເພັດວຽງສີ ຈາກສະໂມສອນມາສດ້າ GB, ບວກ ບຸນແພງ ໄຊສົມບັດ ຈາກສະໂມສອນຫຼວງພະບາງ ຟຟລ, ບວກ ກອງກາງ ພຸດທະລັກ ທອງສະໜິດ ຈາກສະໂມສອນເອສາຣາ, ບວກ ຈັນທະວີ ຄຸນທົມພອນ ຈາກສະໂມສອນເອສາຣາ, ບວກ ຄຳປານ ດວງວິໄລ ຈາກສະໂມສອນສາລະວັນ ຢູໄນເຕັດ, ບວກ ສຸພະຈັນ ເລື່ອນທະລາ ຈາກສະໂມສອນສາລະວັນ ຢູໄນເຕັດ, ບວກ ສົມຫວັງ ຈຸມມະນີ ຈາກສະໂມສອນມາສດ້າ GB, ບວກ ກີດາວອນ ສຸວັນນີ ຈາກສະໂມສອນຊ້າງນ້ອຍ, ບວກ ດາມົດ ທອງຄຳສະຫວັດ ຈາກສະໂມສອນແທງຮົວ ປະເທດຫວຽດນາມ, ບວກ ກອງໜ້າ ບຸນພະຈັນ ບຸນກອງ ຈາກສະໂມສອນສະຫວາຍຮຽງ ປະເທດກຳປູເຈຍ, ບວກ ເຈົ້າ ມັນປະເສີດ ຈາກສະໂມສອນຫຼວງພະບາງ ຟຟລ ບວກ ປີເຕີ ພັນທະວົງ ຈາກສະໂມສອນເອສະຣາ ບວກ ໂຈນນີ ແຫວນປະເສີດ ຈາກສະໂມສອນເອສະຣາ ບວກ ກີດາວອນ ສຸວັນນີ ຈາກສະໂມສອນຊ້າງນ້ອຍ.